ເວລາທີ່ເຮົາແບບດິ່ງລົງເນາະ ສິ່ງທີ່ຈະຊ່ວຍເຮົາໄດ້ກໍຄືຕົວເອງ. ຮູ້ສຶກວ່າ ອຸ້ຍ ໄດ້ຟັງທຳແລ້ວມັກໃນສິ່ງທີ່ວ່າເພິ່ນສອນໃຫ້ເຮົາຮູ້ເຫັນສິ່ງທີ່ເປັນຈິງ. ບໍ່ຕ້ອງຫວັງເພິ່ງສິ່ງໃດ ເພາະວ່າສຸດທ້າຍແລ້ວນະ ກໍຄືຕົວເອງຕ້ອງເປັນທີ່ເພິ່ງຂອງຕົວເອງ. ເຫັນໂຕນ້ອຍໆ ງາມໆ ແນວນີ້ ທາງໃນເຂັ້ມແຂງເລີຍເນາະ. ສະບາຍດີນ້ອງນ້ຳຝົນ. ໂດຍ ສະບາຍດີ. ນ້ອງນ້ຳຝົນ ເອື້ອຍນາງກະໄດ້ຕິດຕາມນ້ອງນ້ຳຝົນມາດົນແລ້ວເນາະ ກະເຫັນເຖິງຜົນສຳເລັດໃນເລື່ອງທຸລະກິດ ຊີວິດການງານຂອງນ້ອງ. ຢາກໃຫ້ນ້ອງນ້ຳຝົນແນະນຳຕົວເອງເຖິງທຸລະກິດ ແລ້ວກະເຄັດລັບຂອງຄວາມສຳເລັດຂອງທຸລະກິດຂອງນ້ອງໃຫ້ແດ່. ໂດຍ ສະບາຍດີເນາະ ນ້ອງເອງເນາະ ມີຊື່ວ່ານ້ຳຝົນ ຫຼືວ່າເຮັດທຸລະກິດກໍຄືຂາຍກ່ຽວກັບຜະລິດຕະພັນໂລຊັນຜິວຂາວ ກໍຄືໃບຕີ້ເນາະ. ມື້ນີ້ເລີຍມາໂອ້ລົມກັບເອື້ອຍກ່ຽວກັບປະສົບຜົນສຳເລັດ ແລ້ວກະຄວາມຜິດພາດເນາະ. ເຮົາກໍເລີຍຢາກມາແຊໃຫ້ທຸກຄົນໄດ້ຟັງນຳກັນ. ກໍຄືອັນດັບແລກກໍຄືກ່ອນທີ່ຈະປະສົບຜົນສຳເລັດໄດ້ເນາະ ຄືເຮົາທຸກສິ່ງທຸກຢ່າງເນາະ ເຮົາຊິເຮັດຫຍັງ ເຮົາຕ້ອງໄດ້ເລີ່ມຈາກສູນກ່ອນ. ເລີ່ມຈາກທີ່ບໍ່ຮູ້ ເລີ່ມຈາກທີ່ວ່າຄ່ອຍໆພັດທະນາ ຫຼືວ່າຮຽນຮູ້ທຸກຢ່າງໃນການທີ່ແບບເຮົາຈະເຮັດຫຍັງ ຄືເລີ່ມໃໝ່ເບິດທຸກຢ່າງເລີຍນະ. ເພາະວ່າເຮົາບໍ່ເຄີຍເຮັດທຸລະກິດເດ ແລ້ວເຮົາແບບມາລອງເຮັດໃໝ່ຫັ້ນນະ. ໂດຍ ອີ່ຫຍັງທີ່ເຮົາບໍ່ເຄີຍຮຽນ ບໍ່ເຄີຍຮູ້ ເຮົາກໍໄດ້ໄປສຶກສາ ລອງຜິດລອງຖືກໄປຫຼາຍ ປະມານ 3-4 ປີ ຈົນແບບເຮົາຫັ້ນເຮັດສິນຄ້າມາ 4 ປີ ປີນີ້ປີທີ 4 ທີ່ວ່າຂາຍເລື້ອຍໆມາຈົນເທົ່າທຸກມື້ນີ້ເລີຍ. ອັນດັບແລກກໍຄືແບບຄວາມແບບພະຍາຍາມຂອງເຮົາ ຄວາມເຮັດສະໝ່ຳສະເໝີ ຄວາມກະຕືລືລົ້ນ ຄວາມທີ່ວ່າເຮົາແບບບໍ່ຍອມຖອຍຫັ້ນນະ ເຮັດຢູ່ຕະຫຼອດ ພະຍາຍາມຢູ່ຕະຫຼອດ. ໂດຍ ກະເຄັດລັບກໍຄືວ່າເຮົາຕ້ອງ ໜຶ່ງ ສຶກສາຮຽນຮູ້ເນາະ ແມ່ນ ສອງມາກໍຕ້ອງພະຍາຍາມດ້ວຍຄວາມຕັ້ງໃຈ ພະຍາຍາມໂດຍຕະຫຼອດ ເຖິງວ່າຊິມີຍາມຂຶ້ນຍາມລົງ ເຮົາກໍພະຍາຍາມ ແລ້ວກໍຕັ້ງໃຈກະຕືລືລົ້ນ ແລ້ວກໍອາດຈະແມ່ນເວົ້າເລື່ອງຄວາມມັກນຳເນາະ. ແມ່ນ ຄືໃນມື້ນີ້ມັນກໍເວົ້າໄດ້ເນາະ ເພາະວ່າ ແມ່ນ ນ້ອງປະສົບຜົນສຳເລັດແລ້ວ ແຕ່ເອື້ອຍເຊື່ອວ່າທຸລະກິດທຸກໆທຸລະກິດນະ ຕ້ອງມີການລົ້ມລຸກຄຸກຄານ ເວລາທີ່ມັນດິ່ງຫັ້ນນະ ແມ່ນຫຍັງທີ່ເປັນສິ່ງທີ່ຊ່ວຍເຮົາ ຊ່ວຍປະຄອງໃຈເຮົາ? ອັນດັບແລກເລີຍ ເວລາທີ່ເຮົາແບບດິ່ງລົງເນາະ ສິ່ງທີ່ຈະຊ່ວຍເຮົາໄດ້ກໍຄືຕົວເອງ. ຕົວເອງຈະຕ້ອງເປັນທີ່ເພິ່ງຂອງຕົວເອງຢູ່ຕະຫຼອດ ເພາະວ່າທີ່ຜ່ານມາຫັ້ນນະ ເຮົາກໍເຄີຍເປັນຄົນໜຶ່ງທີ່ວ່າເອົາຕົວເອງໄປຍຶດຕິດກັບຄົນອື່ນ ເຮົາຈະມັກເອົາຕົວເອງນະໄປຝາກໄວ້ກັບຄົນນັ້ນຄົນນີ້ ຄົນນີ້ຄົນນັ້ນຕ້ອງຊ່ວຍເຮົາ. ແຕ່ສຸດທ້າຍແລ້ວ ພໍມື້ໃດທີ່ວ່າເຮົາດິ່ງລົງປຶບ ເຮົາຈະຮູ້ວ່າບໍ່ມີໃຜຊ່ວຍເຮົາໄດ້ນອກຈາກໂຕເຮົາເອງ. ກໍເລີຍຮູ້ສຶກວ່າ ໂອ້ຍ ມື້ໃດທີ່ວ່າເຮົາດິ່ງລົງປຶບ ເຮົາຈະກັບມາເບິ່ງຕົວເອງວ່າເຫດຜົນຫຍັງເຮົາຈຶ່ງເປັນຈັ່ງຊີ້ ຫຼືວ່າເຮັດຈັ່ງໃດເຮົາຈຶ່ງລົງມາ ຫຼືວ່າບໍ່ໄດ້ຂາຍເຄື່ອງ ຫຼືວ່າເຫດຜົນຕ່າງໆອີ່ຫຍັງຫັ້ນນະ. ເຮົາຈະກັບມາທົບທວນຕົວເອງ ແລ້ວເຮົາກໍຈະເບິ່ງວ່າ ອໍ ຕົວນີ້ເນາະ ຂໍ້ບົກຜ່ອງ ເຮົາຕ້ອງພະຍາຍາມອີກ ເຕັມທີ່ອີກ ພັດທະນາອີກ ຈຶ່ງເຮັດໃຫ້ເຮົາແບບກ້າວຂ້າມຈຸດທີ່ວ່າມັນດິ່ງລົງ. ເຖິງວ່າມັນຊິດິ່ງສ່ຳໃດກໍຢ່າ ເຮົາຮູ້ຕົ້ນເຫດມັນຫັ້ນນະ ເຮົາກໍເລີຍແກ້ໄຂທີ່ວ່າປາຍເຫດມັນເລີຍ. ເຫັນໂຕນ້ອຍໆ ງາມໆ ແນວນີ້ ທາງໃນເຂັ້ມແຂງເລີຍເນາະ ທາງໃນເຂັ້ມແຂງເປັນທີ່ເພິ່ງໃຫ້ກັບຕົວເອງໄດ້ ເພາະວ່າຜ່ານປະສົບການຊີວິດ ແລະ ຄວາມເຂັ້ມແຂງຂອງນ້ອງນີ້ນະ ສິ່ງທີ່ນ້ອງວ່າເຮົາເພິ່ງຕົວເອງ ນ້ອງໄປສຶກສາໄດ້ແນວໃດ? ຮຽນຮູ້ໄດ້ແນວໃດ? ຄືຍ້ອນໄປແຕ່ຕອນຍັງນ້ອຍເນາະ ສ່ວນຫຼາຍ ສ່ວນໂຕເຮົາຈະເປັນຄົນທີ່ວ່າມັກມາກັບແມ່ ມັກແບບວ່າມັກຟັງທຳຫຍັງຊີ້ນະ ຮູ້ສຶກວ່າເຮົາໄດ້ຟັງທຳ ໄດ້ມາແບບຝຶກອີ່ຫຍັງຊີ້ນະ ຈະເຮັດໃຫ້ເຮົາມີຄວາມຄິດທີ່ວ່າປ່ຽນ ແລ້ວກະເຮັດໃຫ້ເຮົາຮູ້ສຶກວ່າໃຫ້ເຮົາເຫັນກັບສິ່ງທີ່ມັນເປັນຈິງ ບໍ່ໃຫ້ເຮົາລ່ອງລອຍໄປ ໃຫ້ເຮົາເບິ່ງແບບໃຫ້ເຫັນເລີຍວ່າ ຄັນເຮົາເຮັດເຮົາກະໄດ້ ແລ້ວເຮົາແບບເຮົາໄດ້ຮຽນຮູ້ວ່າ ເຮົາຕ້ອງຢູ່ກັບຄວາມທີ່ວ່າເປັນຈິງຫັ້ນນະ ແລ້ວເຮົາກໍວ່າຮູ້ສຶກວ່າ ອຸ້ຍ ໄດ້ຟັງທຳແລ້ວມັກໃນສິ່ງທີ່ວ່າເພິ່ນສອນໃຫ້ເຮົາຮູ້ເຫັນສິ່ງທີ່ເປັນຈິງ. ແມ່ນ ໃຫ້ເຮົາເຫັນກັບຕາເລີຍວ່າເຮົາເຮັດເຮົາຈັ່ງໄດ້ໃດ໋ ຄັນເຮົາບໍ່ເຮັດເຮົາບໍ່ໄດ້ຊີ້ນະ ບໍ່ໄດ້ແບບຂາຍຝັນອີ່ຫຍັງໃຫ້ເຮົາທັງນັ້ນ. ແມ່ນ ແບບເພິ່ນສອນວ່າເຮົາຕ້ອງຢູ່ກັບປັດຈຸບັນ ບໍ່ແມ່ນຊິໄປລະເມີເພ້ອຝັນເຖິງອະນາຄົດ ຫຼືວ່າໄປຕິດກັບອະດີດ ແລ້ວກໍບໍ່ແມ່ນວ່າບ່ອນທີ່ນ້ອງໄປປະຕິບັດ ກໍຄືສູນປະຕິບັດທຳຫຼັກ 38 ເນາະ. ແມ່ນ ບໍ່ແມ່ນວ່າເຮົາຊິເອີ້ນວ່າໄປເພິ່ງສິ່ງນັ້ນສິ່ງນີ້ ແຕ່ເຮົາຕ້ອງເພິ່ງຕົວເອງ. ແມ່ນ ບໍ່ແມ່ນຂາຍຝັນອີກ ແຕ່ວ່າເຮົາຕ້ອງເຂັ້ມແຂງໄດ້ດ້ວຍຕົວເອງ. ແມ່ນ ບໍ່ແມ່ນການຂາຍຝັນ ເພາະວ່າເປັນການທີ່ວ່າເຮົາຕ້ອງເຮັດດ້ວຍຕົວເຮົາເອງ ເພາະວ່າທຸກສິ່ງທຸກຢ່າງເນາະ ເຮົາຕ້ອງຮຽນຮູ້ຈາກຕົວເອງກ່ອນ. ຄັນເຮົາຮຽນຮູ້ຈາກຕົວເອງ ເຮົາຈະຮູ້ວ່າເຮົາຕ້ອງເຮັດຈັ່ງໃດ ວິທີຈັ່ງໃດ ໄປຈັ່ງໃດ ເພາະວ່າທຸກຢ່າງເນາະ ເຮົາຕ້ອງແບບໄດ້ເລີ່ມຕົ້ນຈາກສູນ ໄດ້ເລີ່ມຕົ້ນຈາກສິ່ງທີ່ບໍ່ຮູ້ ແລ້ວກໍຈັ່ງໄປຮູ້ໄດ້. ແມ່ນ ຄັນຊັ້ນ ແມ່ນາງຂໍຖາມແດ່ວ່າ ສຳລັບນ້ຳຝົນເນາະ ນະຈຸດທີ່ນ້ຳຝົນເປັນຢູ່ຕອນນີ້ ນ້ຳຝົນມີຫຍັງຢາກແຊໃຫ້ຜູ້ທີ່ກຳລັງເລີ່ມເຮັດທຸລະກິດບໍ່? ອາດຈະເປັນເລື່ອງປະສົບການຂອງນ້ອງເອງ ຫຼືວ່າການຝຶກຕົວເອງໃຫ້ໄດ້ຄວາມເຂັ້ມແຂງ ໃຫ້ໄດ້ຄວາມຕັ້ງໝັ້ນ ໃຫ້ໄດ້ຄວາມພະຍາຍາມຄືນ້ອງ. ມີຫຍັງບໍ່ທີ່ນ້ອງຢາກແຊໃຫ້ເຂົາເຈົ້າໄດ້ຮັບ? ຫຼັກໆເລີຍເນາະ ຢາກບອກວ່າຄັນເຮົາເຮັດທຸລະກິດ ຫຼືວ່າເຮົາຈະເຮັດຫຍັງຕ່າງໆກະຢ່າ ສິ່ງແລກທີ່ຈະບອກກະຄືເຊື່ອໝັ້ນໃນຕົວເອງ ແລະກະເຊື່ອໃຈຕົວເອງວ່າເຮົາຕ້ອງເຮັດໄດ້ ແລະເຮົາຕ້ອງພະຍາຍາມໃຫ້ເຕັມທີ່ ໃຫ້ສຸດຄວາມສາມາດຂອງເຮົາ ບໍ່ຕ້ອງຫວັງເພິ່ງສິ່ງໃດ ເພາະວ່າສຸດທ້າຍແລ້ວນະ ກະຄືຕົວເອງຕ້ອງເປັນທີ່ເພິ່ງຂອງຕົວເອງ ແລະທີ່ສຳຄັນກະຄືເຮົາຕ້ອງພັດທະນາຕົວເອງ ແລະກະເຂັ້ມແຂງອີ່ຫຼີໃດ໋. ຄັນເຮົາບໍ່ສູ້ນະ ຫຼືວ່າມັນສະດຸດ ມີອີ່ຫຍັງເຮັດໃຫ້ເຮົາແບບມາສະກິດເຮົາ ແລະໃຈເຮົາບໍ່ເຂັ້ມແຂງພໍນະ ກະຄືເຮົາລົ້ມໄດ້ທັນທີ. ສະນັ້ນແລ້ວເຮົາຕ້ອງແບບ ຄືເຮົາມານີ້ເນາະ ເຮົາກະຕ້ອງແບບມາຝຶກເອົາຕົວເອງວ່າ ໂອ້ຍ ແບບເຮົາຕ້ອງເຂັ້ມແຂງຍາມເຈີບັນຫາ ເຈີຄຳເວົ້າທັອກຊິກຕ່າງໆມາເວົ້າໃຫ້ເຮົາ ຫຼືວ່າລູກຄ້າມາຕິສິນຄ້າໂນ່ນນີ້ນັ້ນ ເຮົາຮັບມືໄດ້ເບິດ ເພາະວ່າເຮົາເຂົ້າໃຈໃນສິ່ງທີ່ວ່າທຸກຄົນໃນໂລກໃບນີ້ເຂົາເຈົ້າເຈີ ຫຼືວ່າຈັ່ງໃດຫັ້ນນະ ເພາະວ່າເຮົາຮູ້ເດ້ ເຮົາປ່ອຍວາງວ່າ ທຸກສິ່ງທຸກຢ່າງມັນບໍ່ມີຫຍັງທີ່ຈະລາບລື່ນ ມີແຕ່ເຮົາຍອມຮັບ ແລະກະເຂົ້າໃຈກັບສິ່ງທີ່ເຂົາເຈົ້າເຈີ. ຄັນວ່າເຮົາເຮັດທຸລະກິດນະ ເຮົາຊິໄປໂຟກັສທຸກສິ່ງທຸກຢ່າງໃຫ້ມັນແບບຕາມທີ່ເຮົາຕ້ອງການນະ ມັນເປັນໄປບໍ່ໄດ້. ເຮົາຕ້ອງມີເບົາແດ່ ຄ່ອຍແດ່ ຕາມແບບຈັງຫວະຂອງມັນ. ແມ່ນ. ໂອ້ຍ ຂອບໃຈຫຼາຍໆ ຢາກລົມຍາວໆ ແຕ່ວ່າເວລາມັນກະຊິຍາວໂພດເນາະ. ຂອບໃຈຫຼາຍໆເດີນ້ຳຝົນ. ໂດຍ. ກະໄດ້ປະສົບການແບບບໍ່ແມ່ນຂາຍຝັນຄືລາວເວົ້າເນາະ. ແມ່ນ. ຂອງແທ້ເລີຍ. ທຸລະກິດນະມັນຕ້ອງໄດ້ເຂັ້ມແຂງ ມັນຕ້ອງໄດ້ອົດທົນ ມັນຕ້ອງໄດ້ພະຍາຍາມ ແລະຕ້ອງໃຈນີ້ຕ້ອງໄດ້ ຕ້ອງຕັ້ງໝັ້ນ. ຕ້ອງຕັ້ງໝັ້ນອີ່ຫຼີ ຕ້ອງມັກອີ່ຫຼີເດ້. ຄັນບໍ່ມັກນີ້ເຮັດໜ້ອຍໜຶ່ງກະເຊົາ ເຮັດຫຍັງກະຢ່າເດ້. ຄັນເຮົາບໍ່ມັກນີ້ໃຈເຮົາບໍ່ໄດ້ເອົາ. ຄັນເຮົາມັກປຶບນີ້ເຮົາຊິພະຍາຍາມ ເມື່ອຍສ່ຳໃດກະສູ້ນະ ເພາະວ່າເຮົາພ້ອມທີ່ຈະເຮັດມັນຫັ້ນນະ. ໂດຍ. ຄັນຊັ້ນ ຄັນໃຜເຮັດທຸລະກິດ ຄັນວ່າຢາກໄດ້ໃຈຕັ້ງໝັ້ນ ຢາກມີຄວາມເຂັ້ມແຂງ ກະຝຶກໃຈເດີ. ແມ່ນ. ຄັນຢາກມາຢູ່ສູນ ຢາກມາຝຶກຢູ່ສູນປະຕິບັດທຳຫຼັກ 38 ກະດີ ເພາະວ່າມີຄົນພາເຮົາຝຶກ. ແຕ່ວ່າຄັນບໍ່ທັນພ້ອມ ກະຝຶກຢູ່ບ້ານຢູ່ເຮືອນ ຝຶກທຳສະມາທິ ຝຶກຢູ່ກັບເຈົ້າຂອງ ເພື່ອເຮົາຈະເຂົ້າໃຈເຈົ້າຂອງ. ແມ່ນ. ເພື່ອເຮົາຈະຊ່ວຍຕົນເອງໄດ້ ເພາະວ່າຄວາມເຂັ້ມແຂງມາຈາກພາຍໃນ ບໍ່ໄດ້ໄປຫາຢູ່ໃສ. ຄັນຊັ້ນເຮົາຝຶກຢູ່ໃສ? ເຮົາຝຶກຢູ່ໃຈ. ມາສູນປະຕິບັດທຳກະຝຶກຢູ່ໃຈ ຢູ່ບ້ານກະຝຶກຢູ່ໃຈ ຢູ່ໃສກະຝຶກໄດ້ເນາະ. ຂອບໃຈຫຼາຍໆເດີເນາະ ໂດຍ ນ້ຳຝົນ ທີ່ມາແລກປ່ຽນປະສົບການ. ຂອບໃຈເດີ. ຂອບໃຈ.